ກ່ອນອື່ນໝົດກໍຂໍສະບາຍດີອາຈານຄຳພອນ ຈັນທະລາ ແລະ ໝູ່ເພື່ອນທຸກຄົນພາຍໃນຫ້ອງ. ຂ້າພະເຈົ້າຊື່ວ່າ ທ້າວ ວິໄລສັກ ວິໄລສານ ຈະນຳສະເໜີວິຊາຈາວາ ຫົວຂໍ້ ວົງວົນຊ້ອນວົງວົນ. ເປັນຈັ່ງໃດນັ້ນ ໄປຮັບຊົມຮັບຟັງນຳກັນໄດ້ເລີຍເນາະ. ວົງວົນທີ່ເຮົາຈະມານຳສະເໜີໃນມື້ນີ້ເນາະ ມີການເຮັດວຽກແບບປຸ່ມຄຳສັ່ງຊ້ຳໆ, ເຊິ່ງພາຍໃນວົງວົນນີ້ມີອີກວົງວົນໜຶ່ງ ທີ່ເອີ້ນວ່າວົງວົນຊ້ອນວົງວົນ. ຕົວຢ່າງງ່າຍໆ ເຮົາມີວົງວົນນີ້ເນາະ, ມັນຈະມີການເລີ່ມເຮັດວຽກຈາກບ່ອນນີ້ ແລ້ວມາເຮັດວຽກໃນປຸ່ມສີເທົາ ແລ້ວກໍມາເຮັດວຽກໃນບ່ອນນີ້ ແລ້ວກໍຈະວົນກັບຂຶ້ນໄປມາເຮັດວຽກໃນປຸ່ມສີເທົາຕໍ່ ວົນກັບຂຶ້ນໄປ ວົນໄປ ຈົນເງື່ອນໄຂກວດສອບບ່ອນນີ້ເປັນຈິງ ມັນກໍຈະຫຼຸດອອກພາຍໃນວົງວົນນີ້ ແລ້ວໄປເຮັດແບບອື່ນຕໍ່. ຖາມວ່າປຸ່ມສີເທົານີ້ມີໜ້າທີ່ເຮັດຫຍັງ? ແຕ່ສັງເກດເບິ່ງປຸ່ມສີເທົານີ້ແລ້ວ ມີໜ້າທີ່ສົ່ງຂໍ້ມູນເຂົ້າຈາກບ່ອນນີ້ ແລ້ວກໍອອກບ່ອນນີ້ ເຊິ່ງກໍບໍ່ແປກຖ້າເຮົາຈະເພີ່ມວົງວົນພາຍໃນອີກວົງວົນໜຶ່ງ. ເຊິ່ງວົງວົນນີ້ຈະມີການເຮັດວຽກຈາກບ່ອນນີ້ ແລ້ວກໍມາບ່ອນນີ້ ລົງມາບ່ອນນີ້ ມັນຈະຄ້າຍໆຄືກັບວົງວົນທີ່ເຮົາເວົ້າມາເມື່ອກີ້ເນາະ ແລ້ວກໍຈະໝູນໄປ ໝູນໄປ ຈົນເງື່ອນໄຂກວດສອບບ່ອນນີ້ເປັນຈິງ ມັນກໍຈະຫຼຸດອອກຈາກວົງວົນພາຍໃນ ແລ້ວມາປຽບທຽບກັບວົງວົນພາຍນອກ. ເມື່ອປຽບທຽບແລ້ວ ມັນກໍຈະຫຼຸດອອກຈາກວົງວົນພາຍນອກ. ໃນການຂຽນວົງວົນຊ້ອນກັນນີ້ ມັນກໍຍັງເປັນໄປໄດ້ ແລ້ວທຸກເທື່ອທີ່ເຮົາຈະຂຽນ ເຮົາຕ້ອງຄິດເຖິງໂປຣແກຣມ ຄຳວ່າ ເບຣກ ຕົວນີ້ເນາະ ມັນຈະເປັນການຫຼຸດອອກຈາກວົງວົນພາຍໃນເນາະ ສ່ວນເບຣກ ຕົວນີ້ຈະເປັນການຫຼຸດອອກຈາກວົງວົນພາຍນອກນີ້ເນາະ. ເຮົາສາມາດຂຽນວົງວົນຊ້ອນວົງວົນໄດ້. ຕົວຢ່າງກໍລະນີງ່າຍໆກໍລະນີໜຶ່ງ ເພື່ອສະແດງໃຫ້ເຫັນເຖິງການໃຊ້ວົງວົນຊ້ອນກັນ. ສົມມຸດວ່າເຮົາມີເລກລຳດັບແບບນີ້ເນາະ 11 12 13 14 21 22 23 24 31 32 33 34. ເຮົາສາມາດຂຽນໃນໂປຣແກຣມໂດຍໃຊ້ System.out.println ໄດ້ 12 ແຖວເນາະ. ຂຽນແບບນີ້ໄປຕະຫຼອດ ມັນກໍໄດ້ເຊັ່ນກັນ. ແຕ່ສົມມຸດວ່າເຮົາປ່ຽນຄວາມຕ້ອງການຈາກບ່ອນນີ້ເປັນ 11 12 13 14 15 16 ຈົນຮອດ 150 21 22 23 24 ຈົນຮອດ 250 ມັນກໍໄດ້ຄືກັນ ແຕ່ມັນຈະເປັນແຖວຍາວໆ ຈຳນວນຫຼາຍ. ຖ້າເຮົາເຫັນຮູບແບບການເຮັດວຽກຊ້ຳໆແບບນີ້ເນາະ ເຮົາຄວນຄິດເຖິງວົງວົນ ເພາະມັນຈະຊ່ວຍໃຫ້ເຮົາຂຽນຄຳສັ່ງນ້ອຍລົງ. ພຽງແຕ່ເຮົາກຳກັບພາຍໃນວົງວົນນັ້ນ ໃຫ້ມັນໝູນເປັນຈຳນວນຕາມທີ່ເຮົາຕ້ອງການ. ສຳລັບຕົວຢ່າງນ້ອຍໆນີ້ ເຮົາຈະຂຽນໂດຍໃຊ້ວົງວົນຊ້ອນກັນສອງວົງວົນ. ເຊັ່ນ ວົງວົນຂອງ i ເນາະ i ຈະມີຄ່າເທົ່າກັບ 1 ຄືແບບຊີ້ 1 2 3 ຊີ້ເນາະ. ຖ້າມັນຫຼຸດ ຖ້າມັນກາຍ 3 ມັນກໍຈະອອກຈາກວົງວົນນີ້ເນາະ. ຕົວນີ້ມັນຈະເພີ່ມຄ່າທີລະ 1 ຄັນແມ່ນຍັງບໍ່ກາຍ 3 ເມື່ອໃດ ມັນກໍຈະເຮັດວຽກຕະຫຼອດ ກາຍ 3 ມັນກໍຈະຫຼຸດອອກໄປ. ສ່ວນວົງວົນຂອງ j ເນາະ ມັນຈະເທົ່າກັບ 1 j ຈະມີຄ່າເທົ່າກັບ 1 ຄືແບບ 1 2 3 4 ຊີ້ເນາະ. ຕົວນີ້ກໍເພີ່ມເທື່ອລະ 1 ຕົວນີ້ກໍຈະກວດສອບ ຖ້າກາຍ 4 ມັນກໍຈະຫຼຸດອອກຈາກວົງວົນນີ້ເນາະ. ເຊິ່ງກໍບໍ່ແປກຖ້າເຮົາຈະເອົາວົງວົນຂອງ j ໄປຊ້ອນຢູ່ໃນວົງວົນຂອງ i. ພຽງເທົ່ານີ້ i ກັບ j ທີ່ເຮົາສະແດງຢູ່ໃນບ່ອນນີ້ເນາະ ມັນກໍຈະປ່ຽນແປງຕາມທີ່ເຮົາຕ້ອງການໄດ້. ເຮົາມາຂຽນໂປຣແກຣມກັນເລີຍ. ເມື່ອເຮົາເປີດໂປຣແກຣມແລ້ວ ເຮົາກໍມາຕັ້ງຊື່ ໂດຍໃສ່ຊື່ i and j ເນາະ. ເຮົາກໍເລີ່ມຄ່າມາດຕະຖານເລີຍ ໂດຍການ i ເທົ່າກັບ 1 ແລ້ວກໍມີ while true. ຕໍ່ມາກໍເປັນ i ບວກໆເນາະ ເພື່ອເພີ່ມຄ່າ i ກວດສອບວ່າ i ກາຍ 3 ບໍ່ ຕາມທີ່ເຮົາຕ້ອງການໃຫ້ວົງວົນ ວົນສາມຮອບ. ອັນນີ້ແມ່ນຄ່າມາດຕະຖານ ແລ້ວກໍກັອບປີ້ຂຶ້ນໄປເລີຍເນາະ. ສ່ວນວົງວົນພາຍໃນນີ້ເຮົາຈະຫຍັບເຂົ້າໜ້ອຍໜຶ່ງ ແ ແລະ ຄ່າ i ເຮົາຈະປ່ຽນເປັນ j ເນາະ ແຕ່ລະໂຕ. ສ່ວນສາມເຮົາກໍຈະປ່ຽນເປັນສີ່ ເພາະວ່າເຮົາຕັ້ງຕາມທີ່ຮູບເຮົາອະທິບາຍຫວ່າງແລ້ວນີ້. ໂຕນີ້ກໍຈະເປັນ while true ວົງວົນພາຍນອກ, ອັນນີ້ while true ວົງວົນພາຍໃນເນາະ. ພາຍໃນວົງວົນນີ້ເຮົາກໍສະແດງຄ່າ i ກັບຄ່າ j ແລ້ວກໍຈົບເນາະ. ຫຼັງຈາກນັ້ນ ເມື່ອຂຽນແລ້ວ ເຮົາກໍມາຣັນພ້ອມໆກັນເລີຍ. ເມື່ອເຮົາຣັນແລ້ວ ເຮົາຈະສັງເກດເຫັນວ່າ ຄ່າທີ່ເຮົາຕັ້ງໄວ້ມັນກໍຖືກຕ້ອງດີເນາະ, ສົມບູນດີ. ບັດນີ້ເຮົາກໍຈະມາສາທິດການຂຽນໂປຣແກຣມປັງສູດເນາະ, ເຊິ່ງເປັນຈັ່ງໃດນັ້ນໄປເບິ່ງກັນເລີຍ. ກ່ອນເຮົາຈະຂຽນໂປຣແກຣມ ເຮົາກໍມາຕັ້ງຊື່ໃຫ້ມັນກ່ອນເນາະ, ໂດຍຈະໃສ່ mnk. ສ່ວນຄ່າຂອງ m ນີ້ຈະເທົ່າກັບ 2 ແລະ ມັນກໍຈະມີວົງວົນ while true. ລົງມາກໍຈະເປັນ m ບວກບວກເນາະ, ເພີ່ມຄ່າເທື່ອລະໜຶ່ງ m. ບ່ອນນີ້ກໍຈະເປັນການກວດສອບວ່າມັນກາຍ 10 ບໍ່. ຖ້າມັນກາຍ 10 ມັນກໍຈະຫຼຸດອອກຈາກພາຍໃນວົງວົນ, ຖ້າມັນຍັງບໍ່ກາຍ ມັນກໍຈະເຮັດວຽກຕໍ່. ເຮົາກໍກັອບປີ້ເອົາເລີຍ. ແລ້ວເຮົາກໍຫຍັບວົງວົນພາຍໃນນີ້ເຂົ້າໄປໜ້ອຍໜຶ່ງເນາະ. ເຊິ່ງໃນວົງວົນພາຍໃນນີ້ມີວົງວົນ while true ຈະແມ່ນວົງວົນພາຍນອກ, while true ໂຕນີ້ຈະແມ່ນວົງວົນພາຍໃນເນາະ. ໂຕນີ້ເຮົາຈະປ່ຽນຄ່າເປັນ k ຈາກ 2 ເຮົາປ່ຽນເປັນ 1 ເພາະມັນມີຄ່າເທົ່າກັບ 1 ເນາະ. ໂຕນີ້ k ຈະເພີ່ມຄ່າເທື່ອລະ 1. ບ່ອນນີ້ເຮົາກໍມາພິມຄຳວ່າ system.out.println ເນາະ, ຕັດວົງເລັບ m ບວກບວກ m ບວກເນາະ, ຂໍໂທດ, k ນີ້ມັນຈະຄ້າຍໆກັບຕົວຄູນ ບວກ k ບວກ ເທົ່າກັບ ບວກ ຕັດວົງເລັບ m ຄູນ k ເນາະ, ຕັດວົງເລັບ ແລ້ວກໍຖ້າເຮົາຂຽນແລ້ວ ແລ້ວເຮົາກໍມາຣັນພ້ອມໆກັນເລີຍ. ໂດຍຈະເຫັນວ່າຄ່າທີ່ເຮົາຕັ້ງໄວ້ ຄືປັງສູດ 2 2 1 2 2 2 4 ຊີ້ເນາະ, ມັນກໍຖືກຕ້ອງດີເນາະ. ມາຮອດນີ້ການນຳສະເໜີຂອງຂ້າພະເຈົ້າກໍໄດ້ສິ້ນສຸດລົງແລ້ວ. ສຸດທ້າຍນີ້ກໍຂໍອວຍພອນໄຊໃຫ້ແກ່ອາຈານຄຳພອນ, ຄູປະຈຳວິຊາ ແລະ ໝູ່ເພື່ອນພາຍໃນຫ້ອງ, ຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພໄຂ້ເຈັບ. ຂໍຂອບໃຈ.